ໂອ້ ເຕັມຢູ່ນີ້ບັກຫຼາຍ. ໂອ້ ໂທ້ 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 ທ່ານຜູ້ຊົມ ອາຍະ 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 ເຮັດໃດຄືມາຢູ່ນີ້ຊັ້ນນະ? ໂອ້ ຫຼາຍແທ້ ຫຼາຍແທ້. ວ້າວ 2 ນິ້ວບໍ່? ກໍ 2 ນິ້ວໃຫຍ່ແຫຼະທ່ານຜູ້ຊົມເນາະ ນີ້ເຫັນບໍ່? ໂອ້ຍ ໄປແລ້ວ 20 ວັນ ຄົບ 20 ມື້ ຄົບ 20 ມື້ທ່ານຜູ້ຊົມເອີຍ ຖືວ່າດີເກີນຄາດ ດີເກີນຄາດ. ສະບາຍດີທຸກຄົນ ມື້ນີ້ຂ້ອຍ ເຈບ່າວລາວ ຈະມາພາທ່ານຜູ້ຊົມໄປລ້າງອຸ່ງກົບ ໄປລ້າງບໍ່ກົບຂອງເຈບ່າວລາວ. ລ້ຽງມານີ້ໄດ້ປະມານ 20 ວັນແລ້ວ 20 ມື້ແລ້ວ. ມາເບິ່ງຄວາມໃຫຍ່ຄວາມໂຕ ມັນມີຄວາມພັດທະນາການ ມັນໃຫຍ່ຂະໜາດໃດ. ດຽວເຮົາຈະພາທຸກຄົນໄປເບິ່ງ ເປັນຫຍັງຕ້ອງໃສ່ອັນນີ້. ລ້ຽງກົບຕ້ອງອົດທົນ ມັນມີກິ່ນເໝັນ. ຖ້ານ້ຳປະມານ 3 ວັນ ຖ້າບໍ່ລ້າງ ກໍສະແດງວ່າເໝັນອີ່ຫຼີເນາະ. ເໝັນແລ້ວສິ່ງທີ່ຈະຕາມມາມັນຄືຫຍັງ? ຄືກົບຕາຍ. ມື້ນີ້ເປັນມື້ທີ 4 ຫາກໍລ້າງແຕ່ກົບຕາຍໄປໂຕໜຶ່ງ. ເພາະສະນັ້ນແລ້ວຕ້ອງຈື່ໄວ້ ສູງສຸດບໍ່ໃຫ້ເກີນ 3 ວັນເດີ ລ້ຽງກົບ. ດຽວຈະພາທຸກຄົນເບິ່ງ ມັນກຳລັງໂດດກຳລັງເຕັ້ນ ບໍ່ແມ່ນອອກໄປຫຼາຍໂຕແລ້ວບໍ່ ທຸກຄົນເນາະ. ດຽວຈະພາທຸກຄົນໄປເບິ່ງ. ຫວ່າງກີ້ນີ້ຂ້ອຍປ່ອຍນ້ຳອອກເປັນທີ່ລຽບຮ້ອຍແລ້ວ ປ່ອຍໄປແລ້ວ. ແລ້ວຕອນນີ້ຂ້ອຍກຳລັງປ່ອຍນ້ຳຊຸດໃໝ່ເພື່ອຈະລ້າງພວກນີ້ອອກເນາະ ລ້າງພວກນີ້ອອກ. ດຽວທຸກຄົນໄປເບິ່ງນຳກັນ. ພຸ້ນນະ ໂອນໂຈນເອນເຈນ ຢູ່ໃນກ້ອງມັນຄືໂຕນ້ອຍ ແຕ່ວ່າມັນສ່ຳ 2 ນິ້ວຊະສ່ວນໃຫຍ່ເດ້ທຸກຄົນ ສ່ຳ 2 ນິ້ວໃຫຍ່ໝົດລະ. ນີ້ນະ ມາທຸກຄົນ ຕອນນີ້ມາລ້າງກ່ອນ ລ້າງເອົາແຈນີ້ອອກກ່ອນ. ລ້າງນີ້ແຫຼະ ລ້າງເອົາຂີ້ຕະຫຼີນີ້ອອກ ພຸ້ນນະ. ເຮົາກໍຈະລ້າງໄປແບບນີ້ແຫຼະ ເຮົາຈະລ້າງໄປແບບນີ້ ລ້າງເອົາຂີ້ຕົມອອກ. ໂອ້ ດິນແທ້ດິນວ່າ. ນີ້ ລ້າງພຸ້ນບໍ່ນີ້ ເຫັນບໍ່ກົບນະ? ເອົາມັນລົງໄດ້ບໍ່ນີ້? ເອົານ້ຳຊຸມນີ້ລົງເດ້. ເອົານີ້ ເອົານີ້ ໂອ້ ມານີ້ ຕ້ອງໄດ້ເອົາໃຈໃສ່ເດີທຸກຄົນ ລ້ຽງກົບລ້ຽງເກັດນີ້ນະ. ເອົາ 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 ເອົາ. ຫຼັງຈາກນັ້ນກໍເກັບເສດຕົວນີ້ອອກ ເກັບເສດຕົວນີ້ອອກ. ບໍ່ຕ້ອງລະວັງຫອຍເດີ ເຮົາລ້ຽງຫອຍໄວ້ຢູ່. ເປັນດົງໆເດ້ງໆ ທ່ານຜູ້ຊົມເອີຍ. ຄວາມດື້ ຄວາມດື້ຂອງມັນບໍ່ໃຫ້ເວົ້າເລີຍ. ນີ້ ເຮົາກໍຄາດວ່າມັນຊິຈົບສ່ຳນີ້ລະໄດ໋ນີ້ເດ້. ວນີ້ກໍແປງໃຫ້ມັນເຂົ້າທີ່ ທ່ານຜູ້ຊົມ ນີ້ ແປງມັນເຂົ້າທີ່. ແປງມັນເຂົ້າລັອກເຂົ້າທີ່ ແລ້ວກໍຜູກຕົວນີ້ຂຶ້ນບາດນີ້ ຜູກນີ້ຂຶ້ນ. ເອົາເປັນວ່າລ້າງຕົວເກົ່າອອກໄປສຳເລັດເສັດສິ້ນ ລ້າງຕົວເກົ່າສຳເລັດເສັດສິ້ນ ຍັງເຫຼືອຕົວໃໝ່ເນາະ. ບາດນີ້ເອົານ້ຳໃໝ່ເຂົ້າບາດນີ້ ບາດນີ້ເອົານ້ຳໃໝ່ໃສ່ 200 ພານ້ຳໃໝ່ໃສ່ ເຮົາກໍຫວ່ານນີ້ເຂົ້າໄປນີ້ ນີ້ ເອົາຕົວນີ້ເຂົ້າໄປ ຜັກຕົບຜັກເຕັກນີ້ເຂົ້າໄປ. ໂຕໃດຕາຍເຮົາກໍເກັບຖິ້ມ ໝາຍເຖິງຜັກຕົບນະ ຕາຍນະ ນີ້. ລ້ຽງກົບແລ້ວກໍຍັງລ້ຽງຫອຍຕື່ມ ເຫັນບໍ່ນີ້ ຫອຍນີ້ ຫອຍກໍລ້ຽງ. ຊິມາຈັບໃຫ້ເບິ່ງເດີ. ນີ້ນະ ສ່ວນ ໂອ້ ຫຼຸດລະ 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 ສ່ວນໃຫຍ່ມັນຈະເປັນໄຊນີ້ ທ່ານຜູ້ຊົມ. ນັ້ນໆ ນີ້ ເບິ່ງນີ້ນະ ໄຊນີ້ 2 ນິ້ວບໍ່ ກໍ 2 ນິ້ວໃຫຍ່ແຫຼະທ່ານຜູ້ຊົມເນາະ ນີ້ເຫັນບໍ່? ໂອ້ຍ ໄປແລ້ວ ໄປແລ້ວ ເບິ່ງເດີ ເບິ່ງເດີ ເບິ່ງດີໆເດີ. ໂອ້ຍ ໂອ້ຍ ດຽວຂ້ອຍຊິເປີດໃຫ້ເບິ່ງບາດດຽວເດີ. ທັນເບິ່ງກໍເບິ່ງ ບໍ່ທັນເບິ່ງກໍແລ້ວ ປັບ ໄປແລ້ວ. ດຽວໄປເອົາອີກຕົວໃໝ່ ຕົວໃໝ່. ໂອ້ຍ ນີ້ ໂອ້ໂຫ 20 ວັນ ມັນກໍມີຕົວນ້ອຍຕົວໃຫຍ່ປົນເປກັນໄປ ແຕ່ວ່າສ່ວນໃຫຍ່ແລ້ວກໍຊຳໂປ້ນີ້ກໍຍັງມີຢູ່ ຊຳປອກຊຳໂປ້ເນາະ. ດຽວນີ້ມັນໂຮມາໃຈນີ້ແຫຼະ ມັນຢູ່ໃຈນີ້ແຫຼະ ນີ້ນະ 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 ຢູ່ໃຈນີ້ແຫຼະ. ໂອ້ ເຕັມຢູ່ນີ້ບັກຫຼາຍ. ໂທ້ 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 ທ່ານຜູ້ຊົມ ອາຍະ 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 ເຮັດໃດຄືມາຢູ່ນີ້ຊັ້ນນະ? ຫື ໂອ້ ຫຼາຍແທ້ ຫຼາຍແທ້. ວ້າວ ວ້າວ ໂອ້ ໂອ້ ຫຼາຍ ຫຼາຍ ຫຼາຍ. 20 ວັນ ກົບ 20 ມື້ ກົບ 20 ມື້ ທ່ານຜູ້ຊົມເອີຍ ຖືວ່າດີເກີນຄາດ ດີເກີນຄາດ. ເອົາ ຄລິບນີ້ກໍຊິຝາກຝັງທຸກຄົນເອົາໄວ້ກົດໄລກົດແຊພຽງສ່ຳນີ້ເດີ. ໃຜມີວິທີລ້ຽງທີ່ມັນດີກວ່ານີ້ ມັນຄັກກວ່ານີ້ ກໍສາມາດຕິດຕໍ່ຫາເຈເບົາລາວໄດ້ເນາະ. ໃຜຢາກແນະນຳກໍສາມາດແນະນຳໄດ້ ບໍ່ວ່າກັນ ເພາະວ່າອັນນີ້ເປັນການລ້ຽງຄັ້ງແລກ ລ້ຽງ 20 ມື້ ກົບສ່ວນໃຫຍ່ກໍຊິປະມານ 70% ນີ້ມັນຢູ່ໃນ 2 ນິ້ວໃຫຍ່ແລ້ວ ແລ້ວກໍຍັງມີເຫຼືອຢູ່ປະມານສ່ຳໂປ້ມືເນາະ. ມັນກໍຕ້ອງມີຕົວນ້ອຍຕົວໃຫຍ່ ຕາມທີ່ຜູ້ເຄີຍລ້ຽງບອກວ່າໃຫ້ແຍກຕົວໃຫຍ່ໄວ້ພໍຕົວໃຫຍ່ ຕົວນ້ອຍໄວ້ພໍຕົວນ້ອຍ ແຕ່ວ່າເຈເບົາລາວມັນບໍ່ມີບໍ່ ມີແຕ່ບໍ່ດຽວ ມີແຕ່ຄອກດຽວນີ້ ກໍເລີຍຊັດໃຫ້ມັນປົນເປກັນໄປ 300 ໃນທີ່ສຸດ ເຮົາຈະໄດ້ຈັກໂຕ? ເຈເບົາລາວຄິດວ່າຈະເອົາອອກຂາຍປະມານຈັກ 100 ໜຶ່ງ ເອົາໄວ້ກິນຈັກ 200 ແຕ່ວ່າຮອດມື້ນັ້ນມາມັນຈະບໍ່ຮອດດອກ 300 ມັນໜ້າຈະເຫຼືອຢູ່ 250 ນີ້ກໍເພິ່ງພໍໃຈແລ້ວແຫຼະທ່ານຜູ້ຊົມເນາະ. ດຽວເຮົາມາຕິດຕາມເບິ່ງເປັນໄລຍະໆ. ດຽວນີ້ 20 ວັນໄດ້ສ່ຳນີ້ແລ້ວ. ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.